ຳນວນ 50 ຄົນເຂົ້າຮ່ວມຂະບວນ ຕາມການເຊື່ອຖືຮີດບ້ານຂອງເມືອງຂອງຊາວຫຼວງພະບາງ ເມືອງມໍລະດົກໂລກ ໃຫ້ການສັກກາລະບູຊາແກ່ເຈົ້າເທວະດາຫຼວງທັງສອງອົງນັ້ນກໍຄື ປູ່ເຢີ ຍ່າເຢີ ເຊິ່ງແມ່ນເຈົ້າອາຮັກຫຼັກເມືອງ. ໃນແຕ່ລະປີ ຊາວຫຼວງພະບາງຈະໄດ້ອັນເຊີນເທວະດາຫຼວງທັງສອງອົງນີ້ ໄປດູແລຫົວເມືອງ ແລະ ຫາງເມືອງ ເພື່ອຄຸ້ມຄອງປະຊາຊົນໃຫ້ຢູ່ເຢັນເປັນສຸກ. ຕິດຕາມມາດ້ວຍຂະບວນທີຫ້າ ເພາະຂະບວນເຖົ້າແກ່ຍິງຊາຍອຸ້ມຕົ້ນດອກໄມ້ ນຸ່ງຜ້າໄໝວຽງແຄ ຈາກບ້ານພະບາດໃຕ້ ແລະ ບ້ານວຽງໃໝ່. ເຖົ້າແກ່ແນວໂຮມແມ່ນຜູ້ຊົງຄຸນວຸດທິ ເປັນຜູ້ທີ່ນຳພາໃນການສຶກສາອົບຮົມລູກຫຼານ ໃຫ້ມີຄວາມຮູ້ຄວາມສາມາດ ປະກອບສ່ວນໜ້າທີ່ວຽກງານໃຫ້ແກ່ປະເທດຊາດບ້ານເມືອງ ໃຫ້ມີຄວາມສີວິໄລ ປຽບສະເໝືອນເປັນຜູ້ໃຫ້ແສງສະຫວ່າງຍາມທາງ ອັນມີພັກປະຊາຊົນປະຕິວັດລາວເປັນຜູ້ນຳພາ, ມີປະຊາຊົນເປັນເຈົ້າ, ມີຜູ້ເຖົ້າຜູ້ແກ່ເປັນຮົ່ມໂພຮົ່ມໄຊ ໃຫ້ແກ່ລູກຫຼານໄດ້ມີຄວາມອົບອຸ່ນ. ແລະ ຕິດຕາມມາໂດຍຂະບວນທີຫົກ ນັ້ນກໍຄືຂະບວນລົດວໍພະສົງວັດໃໝ່ ໄຊບຸດສະຫຼົກ ສາມະເນນຈຳນວນ 60 ອົງ. ຂະບວນທີເຈັດແມ່ນຂະບວນລົດວໍວັດແສນ ໄຊບຸດສະຫຼົກ ສາມະເນນຈຳນວນ 60 ອົງ. ຂະບວນທີແປດ ຂະບວນລົດວໍວັດຊຽງທອງ ສາມະເນນຈຳນວນ 60 ອົງ. ຂະບວນທີເກົ້າ ຂະບວນລົດວໍວັດພິຊຸນ ສາມະເນນຈຳນວນ 60 ອົງ. ຂະບວນທີ 10 ຂະບວນລົດວໍວັດອາຮາມ ສາມະເນນຈຳນວນ 60 ອົງ ແລະ ຂະບວນທີ 11 ຂະບວນລົດວໍວັດທາດ ສາມະເນນຈຳນວນ 60 ອົງ ລວມທັງໝົດ 360 ອົງເຂົ້າຮ່ວມຂະບວນ. ຫຼວງພະບາງ ນະຄອນແຫ່ງວັດວາອາຮາມ ປະຊາຊົນຊາວຫຼວງພະບາງມີຄວາມເຫຼື້ອມໃສໃນພຸດທະສາສະໜາ. ໃນສະຕະວັດທີ 18 ມີວັດປະມານ 65 ວັດ, ມາເຖິງປັດຈຸບັນ ມີສະພາບດີພໍສົມຄວນ. ໃນນີ້ມີວັດ 22 ວັດ ຢູ່ໃນເຂດປົກປັກຮັກສາມໍລະດົກໂລກ. ວັດທີ່ສ້າງຂຶ້ນຢູ່ຫຼວງພະບາງສ່ວນຫຼາຍແມ່ນສ້າງຂຶ້ນໃນສະຕະວັດທີ 15 ເຖິງສະຕະວັດທີ 18 ຍັງຄົງຮັກສາໄດ້ຮູບຊົງສິລະປະສະກຸນຊ່າງລາວ. ສາສະໜາເປັນບ່ອນສ້າງຄູຊ່ວຍໃຫ້ທຳດີ, ສາສະໜາເປັນແສງທຽນສ່ອງທາງໃຫ້ຄົນດີ, ສາສະໜາເປັນວັງນ້ຳໃຫ້ຊາວຊົນຊ່ວຍລ້າງກິເລດ, ສາສະໜາເປັນບ່ອນສ້າງໃຫ້ຄຸນຮູ້ຄ່າຄົນ. ບັນດາທ່ານແຂກທີ່ມີກຽດ, ປັດຈຸບັນນີ້ຂະບວນລົດວໍກຳລັງເຄື່ອນຜ່ານຕໍ່ໜ້າການນຳພັກລັດ, ບັນດາທ່ານແຂກທີ່ມີກຽດ ຢູ່ໜ້າພະລາຊະວັງ ຫຼືວ່າຕີນພູສີຢູ່ໃນຕອນນີ້ ດ້ວຍບັນຍາກາດຄຶກຄື້ນມ່ວນຊື່ນກັນຢູ່ໃນບຸນກຸສົນສົງການປີໃໝ່ລາວ. ນາມີຫຼວງພະບາງກຸງຄົນເຕັມຕາຂຽນໃຈ ກ້າວລຸກໄປດອກຜັກແນ່ງແນວວາງໄວ້ ຫຼາຍຖິ່ນຖານຍໍຍ້ອງເຍືອງແຍງສະແຫວງລາວ ສິລະປະວັດທະນະທຳເກົ່າແກ່ ຫຼາຍສິ່ງກຸ່ມຄົນເປັນປະກາຍ. ທຳບຸນຄັນບໍ່ປາດຖະໜາຕັງ ຊິເອົາຫຍັງເປັນທີ່ເພິ່ງ? ມີແຕ່ປາດຖະໜາຕັງ ບຸນເຈົ້າບໍ່ສ້າງ ຊິໄປໄດ້ຮ່ອມໃດ? ບັນດາທ່ານແຂກທີ່ມີກຽດ, ສຳລັບຂະບວນແຫ່ທີຫົກ ກໍຄືຂະບວນລົດວໍພະສົງວັດໃໝ່ ໄຊບຸດສະບົກ ສາມະເນນຈຳນວນ 60 ອົງ, ຂະບວນທີເຈັດ ຂະບວນລົດວໍວັດແສນ ໄຊບຸດສະບົກ ສາມະເນນຈຳນວນ 60 ອົງ, ຂະບວນທີແປດ ກໍຄືຂະບວນລົດວໍວັດຊຽງທອງ ສາມະເນນຈຳນວນ 60 ອົງ, ຂະບວນທີເກົ້າ ຂະບວນລົດວໍວັດວິຊຸນ ສາມະເນນຈຳນວນ 60 ອົງ ແລະ ຂະບວນທີ 10 ຂະບວນລົດວໍວັດອາຮາມ ສາມະເນນຈຳນວນ 60 ອົງ, ຂະບວນທີ 11 ຂະບວນລົດວໍວັດທາດ ສາມະເນນຈຳນວນ 60 ອົງ, ລວມທັງໝົດ 360 ອົງ. ໂດຍປະຕິບັດຕາມຮີດຄອງປະເພນີ ຮີດ 12 ຄອງ 14 ຫຼື ຮີດຄອງກຽງທີ່ຊາວຫຼວງພະບາງ ກໍຄືຊາວລາວຂອງພວກເຮົາໄດ້ປະຕິບັດກັນມາ ກ່ອນເຖິງບຸນກຸສົນສົງການປີໃໝ່ລາວ ສະເພາະຢູ່ຫຼວງພະບາງ ດິນແດນເມືອງມໍລະດົກໂລກແຫ່ງນີ້ ກໍໄດ້ຈັດໃຫ້ມີການແຫ່ວໍຂຶ້ນທຸກໆປີ ຢູ່ທີ່ຖະໜົນສີສະຫວ່າງວົງແຫ່ງນີ້. ຫຼວງພະບາງເປັນເມືອງທາງດ້ານວັດທະນະທຳ. ຳ, ເມືອງປະຫວັດສາດ, ເມືອງທີ່ມີທຳມະຊາດທີ່ສວຍງາມ, ອຸດົມສົມບູນ. ສະນັ້ນຈຶ່ງເປັນທີ່ດຶງດູດຂອງແຂກທັງພາຍໃນ ແລະ ຕ່າງປະເທດ ຫຼັ່ງໄຫຼເຂົ້າມາທ່ຽວຊົມຫຼວງພະບາງນັບມື້ນັບຫຼາຍຂຶ້ນ. ສາມາດເວົ້າໄດ້ວ່າເປັນຈຸດໝາຍປາຍທາງແຫ່ງການທ່ອງທ່ຽວຂອງນັກທ່ອງທ່ຽວທຸກມຸມໂລກນັ້ນເອງ. ເຈົ້າ ແມ່ນແລ້ວ. ສຳລັບໃນປັດຈຸບັນນີ້ເນາະ ບັນດາທ່ານໄດ້ຕິດຕາມຮັບຊົມຂະບວນແຫ່ວໍຕາມເສັ້ນທາງທີ່ສະຫວ່າງວົງ ເຊິ່ງເລີ່ມຕັ້ງແຕ່ວັດທາດນ້ອຍຫາວັດວຽງທອງ. ສ່ວນວ່າໃນຕອນ C'est magnifique aujourd'hui, il y a beaucoup de monde. Viens participer avec nous par la route principale. Il commence par le temple Wat That Noi jusqu'à le temple Wat Siang Thong, le plus beau temple de la ville Luang Prabang. ເດືອນ ສສ 1387 ໃນຕອນເຊົ້າ ການນຳພາກລັດ ພ້ອມດ້ວຍມວນຊົນຊາວຫຼວງພະບາງ ແຂກທັງພາຍໃນ ແລະ ຕ່າງປະເທດ ກໍຈະໄດ້ມີການຮ່ວມໃສ່ບາດຢູ່ໜ້າວັດແສນສຸຂາລາມ C'est moi maintenant, je suis devant le musée de national. ແລະ ນອກຈາກນັ້ນຍັງຈະໄດ້ມີການຂຶ້ນບູຊາພະທາດສອງສີ ພະທາດໜຶ່ງບ້ານຂວັນເມືອງຂອງຊາວຫຼວງພະບາງ ເພື່ອເປັນສິລິມົງຄົນອີກດ້ວຍ. ສ່ວນວ່າໃນຕອນບ່າຍ ກໍຈະໄດ້ມີການເຂົ້າຮ່ວມຊົມຂະບວນແຫ່ວໍ ຕາມເສັ້ນທາງທີ່ສະຫວ່າງວົງ ແຕ່ວັດວຽງທອງຫາວັດທາດນ້ອຍ. ຕອນຄ່ຳຈະມີພິທີແຫ່ຮູບຈຳລອງພະຍານາກ ສົ່ງໄຟແຕ່ພະທາດຈອມສີ ລົງມາເຂົ້າສູ່ໜອງເພັນເກດ ໃນຫ້ອງພິພິທະພັນ ຫຼື ພະລາຊະວັງເກົ່າ, ມີການຊົມການສະແດງຟ້ອນນາງແກ້ວຍັກລິງ ຈາກໂຮງລະຄອນພະລຳພະລາ. ບັນດາທ່ານແຂກທີ່ມີກຽດ, ຕິດຕາມມາດ້ວຍຂະບວນທີ 12 ນັ້ນກໍຄືຂະບວນໝໍ້ອຸບັງ ຈຳນວນ 50 ໜ່ວຍ ຈາກໂຮງຮຽນກອງທັບຈຳນວນ 100 ຄົນ, ກໍແມ່ນໜຶ່ງໃນຮູບແບບການສະແດງຄວາມຮູ້ບຸນຄຸນຂອງພໍ່ແມ່ ນຳຍາດພີ່ນ້ອງທີ່ໄດ້ລ່ວງລັບໄປແລ້ວ, ເຊິ່ງບັນດາລູກຫຼານ ຫຼື ຜູ້ທີ່ຍັງມີຊີວິດຈະໄດ້ອຸທິດ The procession start from Wat That Noi Temple to Wat Siang Thong, the most beautiful temple of the city, Luang Prabang, the World Heritage City. ປະຊາຊົນຈາກບ້ານໝື່ນນາ, ບ້ານທາດບົວສົດ, ບ້ານໂພນເຮືອງ, ບ້ານວັດໜອງ ແລະ ບ້ານພິດນ້ອຍ ລວມທັງໝົດ 250 ຄົນ. ຂັນຄູປີ ຫຼື ຂັນຄູອາຍຸ ແມ່ນເພື່ອບູຊາພະສີລັດຕະນະໄຕ ເພື່ອໃຫ້ບັງເກີດແກ່ໂຊກລາບ, ຫາຍຈາກໂລກໄພໄຂ້ເຈັບ, ຄວາມອັບປີຈັນໄຮທັງຫຼາຍທັງປວງ, ຈົ່ງເກີດແຕ່ສິ່ງທີ່ດີເຂົ້າມາໃນຊີວິດ, ມີອາຍຸໝັ້ນຂວັນຍືນ. 10 ນິ້ວຂໍກາບໄຫວ້ມາໄລຊໍແສງສີ, ພອນສຸຂີວັນດີ ທຳພຽງຂອງຕ້ອນ, ລ້ວນເປັນຂອງຄູນຄຳ ນຳມາອວຍພອນປີໃໝ່. ສິ່ງທີ່ດີຂໍມອບໃຫ້ ຄືໃຈແທ້ມອບໃຫ້ທຸກຄົນ. ແລະ ຕິດຕາມມາດ້ວຍຂະບວນທີ 14 ນັ້ນກໍຄືຂະບວນໂຕເຜິ້ງ 50 ອັນຈາກບ້ານຊຽງມ່ວນ, ທຸງເຫຼັກ 50 ອັນຈາກບ້ານຈຸມຄອງ ແລະ ທຸງຊາຍ 50 ອັນຈາກບ້ານທົ່ງຈະເລີນ, ລວມທັງໝົດ 150 ຄົນ. ໂຕເຜິ້ງນິຍົມໃຊ້ໃນການໄລ່ອາຍຸຂອງຄົນເຮົາວ່າໃນແຕ່ລະປີເຮົາຈະເຜິ້ງສັດປະເພດໃດ. ນອກຈາກນຳເອົາໂຕເຜິ້ງໄປປັກໃສ່ພະທາດຊາຍເພື່ອສັກກາລະບູຊາໃນໂອກາດບຸນປີໃໝ່ລາວ ເພື່ອເປັນສິລິມົງຄົນໃຫ້ແກ່ຊີວິດ. ທຸງເຫຼັກໃນເມື່ອກ່ອນ ຊາວລາວຂອງພວກເຮົາໄດ້ໃຊ້ເຂົ້າໃນການສົມພະທາດຊາຍ ເປັນເຄື່ອງໝາຍບູຊາພະພຸດທະເຈົ້າ ແລະ ຍັງໃຊ້ເປັນເຄື່ອງໝາຍໃຫ້ແກ່ແຫ່ງໄຊຊະນະ, ເຊິ່ງປັດຈຸບັນຈະໄດ້ສືບທອດກັນມາບໍ່ໄດ້ຂາດ. ທຸງຊາຍ ຄວາມໝາຍສະແດງເຖິງໜຶ່ງໃນວັດທະນະທຳທາງດ້ານຈິດໃຈ ແລະ ຄວາມເຊື່ອຂອງຊາວຫຼວງພະບາງ, ເຊິ່ງໄດ້ຕິດພັນກັບຮີດ 12 ຄອງ 14 ແມ່ນຮູບແບບສິລະປະໜຶ່ງ ເຊິ່ງມີການຕົກແຕ່ງເອ້ຍ້ອງໃຫ້ມີສີສັນ ໃຫ້ເກີດມີຄວາມອົບອຸ່ນທາງດ້ານຈິດໃຈໃນການທຳການທຳງານ ຫຼື ວິຊາອາຊີບໃດໜຶ່ງ. ຕິດຕາມມາດ້ວຍຂະບວນທີ 15 ຂະບວນຟ້ອນຍັກຟ້ອນເດັກ 50 ຄົນ ແລະ ຟ້ອນນາງແກ້ວ 50 ຄົນ ຈາກໂຮງລະຄອນພະລຳພະລາມ 50 ຄົນ. ຍິງລາວດ້ວຍ. ນາມຊື່ຫຼວງພະບາງ ກຸງໂຄນ ເຕັງຊາກຽງໄກ ກ້າວດຸ່ງໄປດອມພັກ ເນັ່ງແນວວາງໄວ້ ຫຼາຍສິນຄ້າຍໍຍ້ອງ ເຍືອງແຍງສະແຫວງລ້ຳ ສິລະປະວັດທະນະທຳເກົ່າກີ້ ລາຕີມົງຄົນເດັ່ນປະກາຍທ່ານເອີຍ. ນ້ຳທານໄຫຼຄົດໂຄ້ງ ຕອງສາຍສາຍທອງ ຫຼວງພະບາງວຽງທອງ ຊື່ເດີມຕາມເກົ່າ ຊາວເມືອງເຮົາຮັກຫ້າວ ສາມັກຄີຮັກຄອງ ທ່ານສ້າງແປງບ່ອນບ້ານ ເປັນເຈົ້າແຫ່ງຕົນ. ແລະ ຕິດຕາມມາດ້ວຍຂະບວນທີ 16 ຂະບວນປ້າຍນະຄອນເຂັ້ມແຂງຮອບດ້ານ ແລະ ນະຄອນວັດທະນະທຳຈຳນວນ 100 ຄົນ ຈາກຫ້ອງການກະສິກຳ ແລະ ປ່າໄມ້, ຫ້ອງການເງິນ, ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ລວມຈຳນວນ 100 ຄົນ. ນະຄອນຫຼວງພະບາງໄດ້ຖືກຮັບຮອງເປັນນະຄອນເຂັ້ມແຂງຮອບດ້ານ ໃນວັນທີ 11 ພະຈິກ ປີ 2024 ແລະ ນະຄອນວັດທະນະທຳໃນວັນທີ 4 ມີນາ 2025. ການທີ່ໄດ້ຖືກຮັບຮອງເປັນນະຄອນເຂັ້ມແຂງຮອບດ້ານ ມີ 16 ມາດຖານ ແລະ 60 ຕົວຄີບອກ. ມາດຖານທີໜຶ່ງ ສ້າງແຜນຮ່ວມໃນການພັດທະນາຮອບດ້ານ ແລະ ຕ້ອງຈັດຕັ້ງປະຕິບັດຕາມແຜນຢ່າງເຂັ້ມງວດ. ມາດຖານທີສອງ ດ້ານຄົມມະນາຄົມຂົນສົ່ງ. ມາດຖານທີສາມ ດ້ານໄປສະນີໂທລະຄົມມະນາຄົມ ແລະ ຂ່າວສານ. ມາດຖານທີສີ່ ດ້ານຊົນລະປະທານ. ມາດຖານທີຫ້າ ດ້ານໄຟຟ້າມີ. ມາດຖານທີຫົກ ດ້ານການສຶກສາມີ. ມາດຖານທີເຈັດ ດ້ານວັດທະນະທຳມີ. ມາດຖານທີແປດ ດ້ານສາທາລະນະສຸກມີ. ມາດຖານທີເກົ້າ ດ້ານສິ່ງແວດລ້ອມ ແລະ ຄວາມປອດໄພດ້ານສະບຽງອາຫານ. ມາດຖານທີ 10 ດ້ານເສດຖະກິດ ແລະ ການຈັດຕັ້ງການຜະລິດ. ມາດຖານທີ 11 ດ້ານການເງິນ. ມາດຖານທີ 12 ດ້ານການຕະຫຼາດຊົນນະບົດ. ມາດຖານທີ 13 ດ້ານວິທະຍາສາດເຕັກໂນໂລຊີ. ຕິດຕາມມາດ້ວຍຂະບວນທີ 17 ຂະບວນລົດແຫ່ຜ້າບາສີ ຈາກບ້ານໂພນແພງ 50 ຄົນ, ເສດລາວເດີມຈາກບ້ານວຽງແກ້ວ 30 ຄົນ ແລະ ຄຳທຸມອ່ານໜັງສືຈາກບ້ານທາດຫຼວງ 50 ຄົນ. ບາສີຜ້າແຂວງແມ່ນສະແດງເຖິງຄຸນຄ່າທາງດ້ານວັດທະນະທຳ, ທາງດ້ານວັດຖຸ ແລະ ຈິດໃຈ, ເຊິ່ງໄດ້ຕິດພັນກັບຮີດຄອງປະເພນີອັນດີງາມຂອງຄົນລາວ ແລະ ຊາດລາວມາເປັນເວລາດົນນານ. ສະນັ້ນ ໃນຍາມເຮັດບຸນສິນກິນທານຕ່າງໆຂອງຄອບຄົວ, ພາຍຫຼັງສຳເລັດພິທີທາງສາສະໜາແລ້ວ, ເພິ່ນຍັງມີການທຳບຸນສູ່ຂວັນໃຫ້ພໍ່ແມ່ລູກຫຼານ ຊາວຫຼວງພະບາງເມືອງມໍລະດົກໂລກຖືສຳຄັນ ໃນເວລາມີແຂກ, ການນຳພັກລັດ, ຍາດຕິພີ່ນ້ອງ, ນັກທ່ອງທ່ຽວມາຢ້ຽມຢາມຫຼວງພະບາງ ກໍໄດ້ມີການຈັດຜ້າບາສີເພື່ອເປັນສິລິມົງຄຸນໃຫ້ກັບບັນດາແຂກຜູ້ມາຢ້ຽມຢາມນັ້ນດ້ວຍ. ການເສບລາວເດີມປະກອບໄປດ້ວຍລະນາດ, ຄ້ອງ, ສິ່ນ, ຊໍ, ກອງ, ປີ່, ແຄນ ແລະ ອື່ນໆ ໄດ້ຕິດພັນກັບວິຖີຊີວິດ, ມັກນຳໃຊ້ເຂົ້າໃນບຸນປະເພນີ, ພິທີກຳທາງສາສະໜາ, ການຄົບງັນ, ງານສິລິມົງຄຸນ, ການບາສີແຂກຄົນທີ່ມາຢ້ຽມຢາມ. ດັ່ງຄຳຂວັນທີ່ວ່າ ບ້ານມະໂນມີປະຫວັດສາດມາແຕ່ຍາວໄກ, ແຕ່ສະໄໝພະເຈົ້າສາມແສນໄທເປັນຜູ້ສ້າງ. ວັດມະໂນກໍເອກອ້າງພະເຈົ້າແສນອົງສັກສິດ. ບູຮານເພິ່ນພາເວົ້າມະໂນໜັງເນົ່າ, ເຂົ້າຫຼາມກໍພຽບພ້ອມ ທັງກ້ອນແຫ້ງແຊ່ເນີ. ສຳລັບການຂັບທຸມອ່ານໜັງສືຂອງຊາວຫຼວງພະບາງນັ້ນ ເປັນຈັກກະວານອັນໄພສານຢ່າງບໍ່ມີມື້ສິ້ນສຸດ. ບັນດາທ່ານແຂກທີ່ມີກຽດ ຕິດຕາມມາດ້ວຍກ້ອນກຳລັງຊົມເຊີຍຫຼວງພະບາງເຂົ້າເປັນເມືອງມໍລະດົກໂລກຄົບຮອບ 30 ປີ. ກ້ອນກຳລັງຊົມເຊີຍຫຼວງພະບາງເຂົ້າເປັນເມືອງມໍລະດົກໂລກຄົບຮອບ 30 ປີ ແລະ ການໂຄສະນາປະຊາສຳພັນການທ່ອງທ່ຽວ ນຳພາໂດຍຄະນະນຳພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ມີບັນດາຂະແໜງການ, ກອງວິຊາການ ແລະ ນັກສຶກສາຈາກມະຫາໄລສຸພານຸວົງຈຳນວນ 100 ຄົນ. ຫຼວງພະບາງເຂົ້າເປັນເມືອງມໍລະດົກໂລກໃນວັນທີ 9 ທັນວາ ປີ 1995 ເຊິ່ງມາຮອດປີນີ້ຄົບຮອບ 30 ປີ. ກ້ອນກຳລັງດັ່ງກ່າວປະກອບມີ ນາງສາວຈັບທຸງ, ນາງສາວສາມຊົນເຜົ່າຈັບປ້າຍຊົມເຊີຍຫຼວງພະບາງເຂົ້າເປັນເມືອງມໍລະດົກໂລກຄົບຮອບ 30 ປີ. ມີກ້ອນກຳລັງເຄື່ອງໝາຍມໍລະດົກໂລກ ເຊິ່ງສະແດງໃຫ້ເຫັນເຖິງການຄຸ້ມຄອງ, ປົກປັກຮັກສາ, ສົ່ງເສີມ ແລະ ຄົງຄຸນຄ່າຕະຫຼອດມາ. ມີກ້ອນກຳລັງເຄື່ອງໝາຍລາງວັນ 100 ເລື່ອງລາວຈຸດໝາຍປາຍທາງແຫ່ງການທ່ອງທ່ຽວທີ່ຍືນຍົງຂອງໂລກທີ່ດີເດັ່ນໃນປີ 2025 ໃນການບໍລິຫານ ແລະ ຄຸ້ມຄອງຈຸດໝາຍປາຍທາງແຫ່ງການທ່ອງທ່ຽວ ທີ່ໄດ້ຮັບຮູ້ເຖິງຄວາມສຳເລັດໃນການພັດທະນາການທ່ອງທ່ຽວທີ່ຍືນຍົງ, ມີສິລະປະພື້ນເມືອງ, ກ້ອນກຳລັງແມ່ຂອງພາກທຸລະກິດ ແລະ ກ້ອນກຳລັງຂອງນັກສຶກສາຈາກມະຫາວິທະຍາໄລສຸພານຸວົງ. ຂະບວນທີ 19 ຂະບວນລົດແຫ່ລາງວັນ ແລະ ນາມະຍົດຂອງນະຄອນ ທີ່ໄດ້ຮັບຈາກອົງການຈັດຕັ້ງສາກົນ. ປ້າຍຫຼວງພະບາງໄດ້ຮັບລາງວັນເມືອງຍອດນິຍົມແຫ່ງການທ່ອງທ່ຽວ. ຫຼວງພະບາງໄດ້ຢັ້ງຢືນເຖິງເມືອງຍອດນິຍົມແຫ່ງການທ່ອງທ່ຽວທາງວັດທະນະທຳ, ທຳມະຊາດ. ນອກຈາກນັ້ນຍັງໄດ້ຮັບນາມະຍົດໃນຂະບວນການດ້ານຕ່າງໆ ເຊັ່ນ ນະຄອນຫຼວງພະບາງໄດ້ຖືກຮັບຮອງເປັນເມືອງມໍລະດົກໂລກ ໃນວັນທີ 9 ທັນວາ ປີ 1995 ໄດ້ຮັບລາງວັນເມືອງຍອດນິຍົມແຫ່ງການທ່ອງທ່ຽວຂອງໂລກ ຈາກວາລະສານວັນເດີລັດ ວາລະສານຊັ້ນນຳຂອງປະເທດອັງກິດ 8 ປີ ຄືປີ 2006, 2007, 2008, 2010, 2011, 2012, 2015 ແລະ 2019. ລາງວັນເມືອງສິ່ງແວດລ້ອມທີ່ຍືນຍົງຂອງອາຊຽນ. ນ້ຳຕົກຕາດກວາງຊີໄດ້ຈັດອັນດັບ 1 ໃນ 10 ເປັນອ່າງທີ່ສວຍງາມທີ່ສຸດໃນໂລກໃນປີ 2013 ແລະ ນາມະຍົດອື່ນໆ ຈາກອົງການຈັດຕັ້ງສາກົນ. ຫຼວງພະບາງງາມກະເດື່ອເມືອງຫຼວງວັດທະນະທຳ, ງາມທິວທັດທຳມະຊາດ, ມາລະຍາດຊາວເມືອງກ້ຽງຄົມ, ສົມແລ້ວທີ່ເປັນເມືອງທ່ອງທ່ຽວທາງດ້ານວັດທະນະທຳ, ທຳມະຊາດ, ຈົນໄດ້ຮັບສະເໜີນາມເປັນເມືອງມໍລະດົກໂລກ. ຕິດຕາມດ້ວຍຂະບວນທີ 20 ຂະບວນລົດແຫ່ຫັດຖະກຳຈັກສານ ຈາກບ້ານດອນແກ້ວ ຈຳນວນ 100 ຄົນ. ສຳລັບບ້ານດອນແກ້ວມີຕຳນານຈັກສານເດັ່ນມາແຕ່ເຊັ່ນປູ່ຍ່າ ແລະ ຕາຍາຍ, ມີລູກຫຼານໄດ້ສືບທອດເສີມຂະຫຍາຍ, ມີຫຼາກຫຼາຍງົດງາມຕະການຕາ, ມີກະບຸງກະຕ່າລວມທັງຫວດ, ມີລວດລາຍຫຼາຍໜ້າຄົ້ນຫາ, ຊານ້ຳກ້ຽງເອກະລັກຕັ້ງແຕ່ໃດມາ. ຫຼານຊື່ຊາຍໄທຊົນຈົດຈຳ, ບ້ານດອນແກ້ວ ປະຊາຊົນລຸກໝັ່ນຂະຫຍັນພຽນ, ມີບົດຮຽນການຈັກສານທີ່ໂດດເດັ່ນ, ຊານ້ຳກ້ຽງງົດງາມ, ຍາມພົບເຫັນ ສົ່ງອອກເປັນສິນຄ້າທີ່ໜ້າຊົມເຊີຍ. ຕິດຕາມມາດ້ວຍຂະບວນທີ 21 ຂະບວນລົດແຫ່ຫັດຖະກຳຕ່ຳແຄນແພ ຈາກບ້ານໂພນໄຊ ແລະ ບ້ານຊຽງແກ້ວ. ບ້ານໂພນໄຊແມ່ນບ້ານທີ່ອົບພະຍົບຈາກເມືອງປາກເຊໃນປີ 1966 ເຊິ່ງໄດ້ພາກັນມາສ້າງຖິ່ນຖານເຖິງປັດຈຸບັນ. ບ້ານໂພນໄຊມີ 73 ຄອບຄົວ, ມີພົນລະເມືອງ 363 ຄົນ, ຍິງ 178 ຄົນ. ອາຊີບຕົ້ນຕໍຂອງເອື້ອຍນ້ອງແມ່ຍິງບ້ານໂພນໄຊແມ່ນມີມູນເຊື້ອຕ່ຳຫູກທໍໄໝ ໂດຍໄດ້ສືບທອດກັນມາຈາກປູ່ຍ່າຕາຍາຍ ຈົນສືບທອດມາເຖິງປັດຈຸບັນ. ແລະ ຕິດຕາມດ້ວຍຂະບວນທີ 22 ຂະບວນລົດແຫ່ກ່ຽວກັບຜົນຜະລິດກະສິກຳພືດຜັກສະອາດ ຈາກວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ຈຳນວນ 100 ຄົນ. ໃນຕອນນີ້ບັນດາທ່ານຈະໄດ້ຕິດຕາມຮັບຊົມຂະບວນຂອງຊາວເມືອງຈອມເພັດ ຍິນດີຕ້ອນຮັບເຂົ້າສູ່ປີໃໝ່ລາວ ພ.ສ. 2568 ພ.ສ. 2025. ແລະ ຕິດຕາມມາດ້ວຍຂະບວນລົດແຫ່ກ່ຽວກັບຜົນຜະລິດກະສິກຳພືດຜັກສະອາດ ຈາກວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ຈຳນວນ 100 ຄົນ. ວິໄສທັດຮອດປີ 2030 ການພັດທະນາກະສິກຳ ແລະ ປ່າໄມ້ມີຄວາມຍືນຍົງ ຕາມທິດຫັນເປັນອຸດສາຫະກຳ ແລະ ທັນສະໄໝ, ເພີ່ມຜົນຜະລິດ, ສ້າງລາຍໄດ້, ສະອາດປອດໄພ, ຫ່ວງໃຍຕໍ່ສິ່ງແວດລ້ອມ, ຕິດພັນກັບການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ພາຍໃຕ້ຄຳຂວັນທີ່ວ່າ ສົ່ງເສີມຜະລິດສະບຽງອາຫານທີ່ສະອາດປອດໄພ ທັງຮັບປະກັນທາງດ້ານປະລິມານ ແລະ ຄຸນນະພາບ ເພື່ອບໍລິໂພກຢູ່ພາຍໃນ, ຜະລິດກະສິກຳເປັນສິນຄ້າໃຫ້ຫຼາຍ ເພື່ອສົ່ງອອກທົດແທນການນຳເຂົ້າປົກປັກຮັກສາ ແລະ ພັດທະນາຊັບພະຍາກອນປ່າໄມ້ຕາມທິດສີຂຽວ ແລະ ຍືນຍົງ, ເພີ່ມເນື້ອທີ່ປົກຄຸມຂອງປ່າໄມ້ໃຫ້ກວມອັດຕາສ່ວນສູງຂຶ້ນ ແລະ ພັດທະນາຊົນນະບົດຮອບດ້ານ. ຄາດໝາຍສູງສຸດຊຸກຍູ້ສົ່ງເສີມການຜະລິດກະສິກຳ ແລະ ປ່າໄມ້ ປີ 2025 ໃຫ້ໄດ້ແຕ່ລະດ້ານຄື ສົ່ງເສີມປະຊາຊົນຜະລິດເຂົ້າເປືອກໃຫ້ໄດ້ 132,300 ໂຕນ, ຄືສະບຽງອາຫານປະເພ ສົນ ສະເພາະນອກຈາກການປູກໄວ້ຖືເອງແລ້ວ ກໍຍັງເປັນສິນຄ້າທີ່ສົ່ງອອກທາງພາຍໃນ ແລະ ຕ່າງປະເທດ. ແລະ ກໍຕິດຕາມມາດ້ວຍຂະບວນແຫ່ຫຼວງພະບາງປ້ອງກັນຢາສູບ ຈາກວິທະຍາໄລວິທະຍາສາດສຸຂະພາບ. ວັນທີ 31 ພຶດສະພາຂອງທຸກໆປີ ແມ່ນການຕ້ານການສູບຢາໂລກ. ສະນັ້ນ ໃນວັນດັ່ງກ່າວ ຄົນທັງໂລກຈຶ່ງໄດ້ມີການສຳມະນາເຜີຍແຜ່ ເພື່ອໃຫ້ທຸກຄົນເຂົ້າໃຈເຖິງຜົນຮ້າຍຂອງການສູບຢາ ແລະ ຫຼຸດຜ່ອນການສູບຢາ ກໍໄດ້ມີມາໃຫ້ຫຼຸດລົງ ແລະ ຫຼຸດຜ່ອນອັດຕາການເສຍຊີວິດຕາຍຍ້ອນຜົນຮ້າຍຂອງຢາສູບ. ຄົນລາວເຮົາເສຍຊີວິດຍ້ອນຜົນຮ້າຍຂອງຢາສູບ ປີໜຶ່ງປະມານ 7,000 ຄົນ. ຜົນຮ້າຍຂອງຢາສູບ ມັນຈະມີຜົນຮ້າຍຕໍ່ຫົວໃຈ, ເສັ້ນເລືອດ ໂດຍກົງເຊັ່ນ ທຳລາຍຜະໜັງຊັ້ນໃນຂອງເສັ້ນເລືອດ, ເພີ່ມການສະສົມໄຂມັນໃຕ້ຜະໜັງເສັ້ນເລືອດ, ເພີ່ມທາດໄຂມັນທີ່ອັນຕະລາຍ, ລົດການສ້າງໄຂມັນທີ່ດີ ແລະ ຍັງພາໃຫ້ເສັ້ນເລືອດຫົວໃຈປັ້ນ. ເພາະຢູ່ໃນການສູບຢານັ້ນແມ່ນມີສານເຄມີທີ່ຊື່ວ່ານິໂຄຕິນ ອັນພາໃຫ້ຫົວໃຈເຕັ້ນໄວ, ຄວາມດັນເລືອດສູງຂຶ້ນ. ນອກຈາກນັ້ນຍັງພາໃຫ້ອະໄວຍະວະຕ່າງໆ ເຊັ່ນ ປອດ, ຕັບ ກາຍເປັນມະເຮັງໄດ້. ແລະ ຕິດຕາມມາດ້ວຍຂະບວນລົດແຫ່ຂອງເມືອງປາກອູ ເອກະລັກດ້ານວັດທະນະທຳ, ຫັດຖະກຳຕຳແຄນ ແລະ ຜະລິດຕະພັນປຸງແຕ່ງເຫຼົ້າ ຈຳນວນ 100 ຄົນ. ເມືອງປາກອູມີເອກະລັກດ້ານວັດທະນະທຳ, ຫັດຖະກຳຕຳແຄນ, ຜະລິດຕະພັນປຸງແຕ່ງເຫຼົ້າ, ມີລົດປະກອບຮູບພາບ, ທັດສະນີຍະພາບທຳມະຊາດ, ແຫຼ່ງທ່ອງທ່ຽວຖ້ຳຈິງເມືອງປາກອູ ມີຈຳນວນຄົນເຂົ້າຮ່ວມ 100 ຄົນ. ເມືອງປາກອູຖືໄດ້ວ່າທັງໝົດມີເນື້ອທີ່ 88,350 ເຮັກຕາ, ອາຊີບຫຼັກຂອງປະຊາຊົນແມ່ນຊາວກະສິກອນ ແລະ ຄ້າຂາຍ. ຄຳຂວັນທີ່ວ່າເມືອງປາກອູຕັ້ງຢູ່ສອງຟາກສາຍທາລາ, ຍາຜາແອ່ນຜາດິນ, ທານ້ຳຕາ, ຜານາກສູ່ພຽງເມກ, ບຶງໂຂງຊີວິດ, ໝາຍມາກ, ປູປາ, ນ້ຳຂອງ, ປາກປອງ, ນ້ຳຖ້ຳຈິງງາມຕາ, ເຂື່ອນໄຟຟ້ານ້ຳອູ 1 ຮ່ວມພັດທະນາ, ຄຳຜາໂກນບຸນຟ້າ ມີໄວ້ທີ່ປາກອູທ່ານເອີຍ. ຕິດຕາມມາດ້ວຍຂະບວນແຫ່ເມືອງຊຽງເງິນ, ເອກະລັກສະເພາະຂອງເມືອງ ແລະ ວັດທະນະທຳເຜົ່າກະຊັງ ມີຈຳນວນ 100 ຄົນ. ຊາວເມືອງຊຽງເງິນດ້ວຍຄວາມຍິນດີເຊີນຊວນບັນດາທ່ານແຂກທີ່ມີກຽດ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄປທ່ອງທ່ຽວ. ຄຳຂວັນຂອງເມືອງຊຽງເງິນມີຢູ່ວ່າ ເມືອງແຫ່ງພູຜາສູງ, ອາກາດບໍລິສຸດ, ຊາວເມືອງໃຈຄຸ້ມຄອງ, ລ່ອງເຮືອຕາມສາຍນ້ຳຄານ, ຟັງຕຳນານຕ້ອຍເກິ່ງ, ເບິ່ງຊ່ວງເຮືອບຸນປາງໃຫຍ່ອອກພັນສາ, ລົງອາບນ້ຳເຢັນຕາແຊ່, ທ່ຽວຊົມຕາດກະຈຳ. ທ່ຽວເມືອງຊຽງເງິນແລ້ວສະບາຍໃຈ, ເດີນທາງປອດໄພໄມຕີຈິດ, ໂອບອ້ອມຕ້ອນຮັບແຂກດ້ວຍຄວາມສຸພາບຍິນດີ. ທີ່ບັນດາທ່ານໄດ້ຮັບຊົມໃນຂະນະນີ້ເນາະ ກໍເປັນບົດຟ້ອນຄາບໄຫຈາກເຜົ່າກະຊັງທາງເມືອງຊຽງເງິນ, ເຊິ່ງກໍຖືວ່າເປັນຄວາມສາມາດສະເພາະຕົວເນາະ ທີ່ບໍ່ສາມາດລອກຮຽນແບບໄດ້ເນາະ. ແລະ ຕິດຕາມມາດ້ວຍຂະບວນທີ 28 ຂະບວນແຫ່ນາງວໍຈາກບັນດາບ້ານ, ໂຮງຮຽນພາຍໃນນະຄອນຫຼວງພະບາງ ຈຳນວນ 400 ຄົນ ແມ່ນສະແດງເຖິງຮູບແບບການນຸ່ງຖືຂອງຊາວຫຼວງພະບາງ ແລະ ບາງບຸນສົງການປີໃໝ່ລາວໃນແຕ່ລະປີນັ້ນ ນາງສາວແມ່ບ້ານກໍໄດ້ມີການກະກຽມອ້າງຫາອາພອນ ເຄື່ອງປະດັບໄວ້ເອ້ຍ້ອງ ເພື່ອຈະໄດ້ສະແດງເຖິງຄວາມງົດງາມການນຸ່ງຖືທີ່ເປັນເອກະລັກຂອງລາວ, ຄວາມອ່ອນຊ້ອຍໃຫ້ຜູ້ຄົນທັງຫຼາຍໄດ້ເບິ່ງໄດ້ຊົມ. ນາງວໍແຕ່ລະຄົນໄດ້ນຳເອົາຂັນດອກໄມ້ເພື່ອໄປບູຊາພະພຸດທະຮູບ ເພື່ອລະນຶກເຖິງຄຸນງາມຄວາມດີຂອງຄູບາອາຈານ, ຊຶ່ງໃນສາມເງື່ອນໄຂທີ່ແຂວງຫຼວງພະບາງຂອງພວກເຮົາໄດ້ເປັນເມືອງມໍລະດົກໂລກ ກໍແມ່ນການອະນຸລັກຮັກສາປະເພນີວັດທະນະທຳອັນດີງາມທີ່ມີຄວາມໂດດເດັ່ນໄວ້ຕະຫຼອດມາ. ສາວຫຼວງພະບາງງາມເອກອ້າງ, ສະຖານທີ່ດິນຈຳປາ, ດິນແດນແຫ່ງເມືອງພູຜາ, ດົງຈຳປາບານແຍ້ມ, ສ້ອມແຊມວາຈາເວົ້າ, ກິລິຍາກໍວາດຄອງ, ຊາວປະຊາພີ່ນ້ອງປະຄອງໄວ້ຫຼວງພະບາງ. ຕິດຕາມມາດ້ວຍຂະບວນລົດນາງສັງຂານ. ນາງມະຫາສົງການແມ່ນເທບທິດາ ຄວາມເບີກບານມ່ວນຊື່ນ. ສະເພາະການຫຼິ້ນບຸນກຸສົນການປີໃໝ່ລາວຢູ່ຫຼວງພະບາງ ແມ່ນມີຄວາມແຕກຕ່າງຈາກບັນດາແຂວງໃນທົ່ວປະເທດ ເຊັ່ນ ການໂລະລານ ຫຼື ລົງຕະຫຼາດນັດ ຕົກພະທາດໄຟທີ່ດອນຊາຍມຸງຄຸນ, ມີການແຫ່ວໍແຫ່ນາງສັງຂານ, ການສົງນ້ຳພະບາງ ພະພຸດທະຮູບອົງສັກສິດ ບ້ານຂວັນເມືອງຂອງຊາດລາວ, ຊາວຫຼວງພະບາງ ແລະ ກິດຈະກຳອື່ນໆ ທີ່ເປັນເອກະລັກສະເພາະ ທີ່ໄດ້ຮັບການປົກປັກຮັກສາ ແລະ ສືບທອດມາຈົນເຖິງທຸກວັນນີ້. ບັນດາທ່ານທີ່ເຄົາລົບ, ຖັດຈາກຂະບວນນາງສັງຂານແລ້ວ, ຂະບວນໜຶ່ງທີ່ໜ້າສົນໃຈນັ້ນກໍຄືຂະບວນລົດແຫ່ຈຳລອງລໍ້ແຫ່ໃຫຍ່ຈາກທາງບ້ານຫຼັກ 8 ບ້ານຫ້ວຍເງືອດ ຈຳນວນ 100 ຄົນ ທີ່ໄດ້ວ່າຊົນເຜົ່າຂະມຸແມ່ນຊົນເຜົ່າໜຶ່ງ ຊຶ່ງນອນຢູ່ໃນລາວ ມີຄວາມສາມັກຄີ, ຄວາມເປັນເອກະພາບໃນການຈັດຕັ້ງປະຕິບັດຕາມແນວທາງຂອງພັກ ແລະ ລັດ ໃຫ້ປາກົດຜົນເປັນຈິງ, ມີວັດທະນະທຳຮີດຄອງປະເພນີອັນທີ່ເປັນເອກະລັກຂອງຊົນເຜົ່າຕົນ, ມີພາສາປາກເວົ້າເຄົ້າເດີມຂອງຕົນ, ເປັນວັນນະຄະດີທີ່ມີຂັບເສີມສຽງດົນຕີທີ່ມ່ວນອອນຊອນ, ມີຄວາມສາມັກຄີກັບເຜົ່າອື່ນໆ. ຕິດຕາມມາດ້ວຍຂະບວນສິລະປະວັນນະຄະດີເຜົ່າມົ້ງ ຈາກສະມາຄົມຊ່ວຍເຫຼືອເຊິ່ງກັນແລະກັນຂອງເຜົ່າມົ້ງ ຈຳນວນ 100 ຄົນ. ເຜົ່າມົ້ງແມ່ນໜຶ່ງໃນສາມຊົນເຜົ່າ ສປປ ລາວ, ເຊິ່ງເຜົ່າດັ່ງກ່າວມີພາສາປາກເວົ້າ, ມີສິລະປະວັນນະຄະດີ, ມີຮີດຄອງປະເພນີອັນດີງາມອັນເປັນເອກະລັກສະເພາະຂອງເຂົາເຈົ້າ. ເຜົ່າດັ່ງກ່າວກໍມີບົດບາດທີ່ສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດມາ. ການສະແດງສີສັນການນຸ່ງຫົ່ມຂອງເຜົ່າມົ້ງກໍມີເອກະລັກສະເພາະ ແລະ ການນຸ່ງຖືທີ່ເປັນເອກະລັກ ອຸດົມໄປດ້ວຍຄວາມຄິດ ຄືຈຸດມຸ່ງໝາຍນຳພາປະເທດຊາດພົ້ນອອກຈາກຄວາມລ້າຫຼັງ. ຕິດຕາມດ້ວຍຂະບວນລົດແຫ່ຈຳລອງເຂົ້າຕົ້ມມັດເຜົ່າໄທດຳ ບ້ານໂພສີ ຈຳນວນ 100 ຄົນ. ຊົນເຜົ່າໄທດຳແມ່ນຊົນເຜົ່າໜຶ່ງທີ່ມີການສືບທອດທາງດ້ານວັດທະນະທຳ, ຮີດຄອງປະເພນີອັນດີງາມ, ຮູບແບບການນຸ່ງຖືທີ່ມີຄວາມເປັນເອກະລັກຂອງເຜົ່າຕົນ, ມັກນຸ່ງຊຸດດຳຍ້ອມນ້ຳມິນທີ່ເຮັດຈາກສີທຳມະຊາດ, ມີສຽງຂັບໄທດຳທີ່ມ່ວນອອນຊອນ, ບົດຟ້ອນເປັນແສ, ມ່ວນແຄ່ສຽງກອງຄ້ອງຕີ, ສາມັກຄີບັນດາເຜົ່າ, ສ້າງສາບ້ານເມືອງ. ຕິດຕາມມາດ້ວຍຂະບວນໄທຮຸນຕ່ອຍເກິ່ງຈາກບ້ານນາວຽງຄຳ ຈຳນວນ 100 ຄົນ. ການຕ່ອຍເກິ່ງຂອງເຜົ່າໄທຮຸນໃນສະໄໝກ່ອນ ແມ່ນເຂົາເຈົ້າໃຊ້ເວລາກັບຈາກການລ່າສັດປ່າໄດ້ ແລ້ວກໍກັບບ້ານເພື່ອເປັນການສະຫຼອງໄຊຊະນະຂອງຜົນສຳເລັດໃນການລ່າເນື້ອ. ພວກເຂົາເຈົ້າກໍຈະເອົາໄມ້ປ້ອມາເຮັດເປັນເກິ່ງ ແລ້ວພາກັນຕ່ອຍເພື່ອສ້າງຄວາມເບີກບານມ່ວນຊື່ນ. ມາຮອດປັດຈຸບັນນີ້ ການຕ່ອຍເກິ່ງຂອງເຜົ່າດັ່ງກ່າວ ແມ່ນມີຖິ່ນຖານເດີມຢູ່ແຂວງອຸດົມໄຊ. ເຊິ່ງບັນດາທ່ານທີ່ຈະໄດ້ເຫັນຂະບວນຕໍ່ໄປນີ້ ຈະເປັນຂະບວນຟ້ອນຄາບໄຫຈາກທາງບ້ານຜາສຸກ ຈຳນວນ 100 ຄົນ. ຖືໄດ້ວ່າສິລະປະການຄາບໄຫມາຈາກຊົນເຜົ່າຜູ້ນ້ອຍທີ່ອາໄສຢູ່ແຂວງຜົ້ງສາລີ. ຈາກນັ້ນ ຈຳນວນໜຶ່ງທີ່ວ່າກໍໄດ້ຍົກຍ້າຍມາຢູ່ແຂວງຫຼວງພະບາງ. ການຄາບໄຫ ການຟ້ອນຄາບໄຫນີ້ ນັກສະແດງລ້ວນແລ້ວຈະມີພອນສະຫວັນ ແລະ ຜ່ານການຝຶກແອບ ເປັນເອກະລັກພິເສດທີ່ເຮັດໃຫ້ຜູ້ຊົມຮູ້ສຶກອັດສະຈັນ ແລະ ກໍຫາຊົມໄດ້ຍາກແລ້ວ. ເຈົ້າເນາະ ທີ່ບັນດາທ່ານໄດ້ຮັບຊົມໃນຂະນະນີ້ກໍຄືເປັນຂະບວນຟ້ອນຄາບໄຫຈາກບ້ານຜາສຸກເນາະ ໄດ້ມີການສະແດງຄາບໄຫ ຢ່າງເບີກບານມ່ວນຊື່ນ. ກອງຂັນແມ່ນເຄື່ອງດົນຕີພື້ນເມືອງປະເພດໜຶ່ງທີ່ປະຊາຊົນລາວໃຊ້ຕີໃນງານບຸນຕ່າງໆ ເພື່ອສ້າງຄວາມຄຶກຄື້ນມ່ວນຊື່ນ ເຊັ່ນ ບາສີສູ່ຂວັນ ແຫ່ເຫີ ແລະ ງານບຸນອື່ນໆ.